ສະບາຍດີພີ່ນ້ອງເນາະ, ມື້ນີ້ມາພົບກັບບ່າວຕາເນາະ. ມື້ນີ້ບ່າວຕາກໍຊິພາມາກິນຕົ້ມນ້ອງງົວເນາະ. ໄດ້ຕົ້ມຮຽບຮ້ອຍແລ້ວ, ຕົ້ມໃໝ່ໆ ຮ້ອນໆ ພີ່ນ້ອງ. ນີ້ພີ່ນ້ອງ ນ້ອງງົວ ບ່າວຕາກໍຊິເອົາໄປຊອຍກ່ອນເນາະ. ເດີພີ່ນ້ອງເດີ. ເອົາໄປຊອຍແລ້ວຊິເອົາມາສຸບມາຊົ່ວເນາະ. ນ້ອງງົວພີ່ນ້ອງ. ໝາກກະຊາພີ່ນ້ອງ ໝາກກະຊາ ຊາງົວພີ່ນ້ອງ. ສະບາຍດີພີ່ນ້ອງ ຊິມາກິນຕົ້ມຊົ່ວນຳອ້າຍບ່າວເຮົາ. ນ້ອງງົວພີ່ນ້ອງ 150,000 ກີບພີ່ນ້ອງ. ນ້ອງງົວກໍບໍ່ຫຼາຍປານໃດເນາະ. ເດີພີ່ນ້ອງ. ແລ້ວແຫຼະພີ່ນ້ອງ ເຮົາໄດ້ຫັ່ນຮຽບຮ້ອຍແລ້ວເນາະພີ່ນ້ອງ. ເຮົາຊິມາຊົ່ວກັນເລີຍເນາະ. ຕອນນີ້ເຮົາກໍຕຽມຜັກຮຽບຮ້ອຍແລ້ວເນາະ, ຊອຍຜັກຮຽບຮ້ອຍແລ້ວ. ມີທັງຜັກເສີບ ຕົວນີ້ຈະເປັນຜັກຫອມບົ່ວເນາະ. ນີ້ກໍຈະເປັນນ້ຳຕົ້ມນ້ອງງົວເນາະ ທີ່ເຮົາຕັກອອກໄປຫັ້ນເນາະ. ມາປຸງກັນເລີຍພີ່ນ້ອງ. ໃສ່ນ້ຳຕົ້ມໄປເລີຍເນາະ. ຕາມດ້ວຍຜັກເນາະ. ເອົາ ໃສ່ເລີຍເນາະພີ່ນ້ອງ. ໃສ່ເລີຍພີ່ນ້ອງ ຜັກເສີມພີ່ນ້ອງ. ໃສ່ພິກພີ່ນ້ອງ ບ່ວງໜຶ່ງ. ໃສ່ໄປເລີຍພີ່ນ້ອງ. ມັກເຜັດກໍໃສ່ເຜັດພີ່ນ້ອງ, ມັກເຜັດກໍໃສ່ຫຼາຍເດີພີ່ນ້ອງເດີ. ເຂົ້າຂົ້ວພີ່ນ້ອງ, ຂົ້ວຮຽບຮ້ອຍ ຮຽບຮ້ອຍແລ້ວ ໃສ່ເລີຍພີ່ນ້ອງ ເພື່ອໃຫ້ມັນຫອມເນາະ. ຄົນໃຫ້ເຂົ້າກັນພີ່ນ້ອງ. ສ່ວນນ້ອງງົວກິນກັບນ້ອງເມຍຄືຊິດີເນາະພີ່ນ້ອງ. ບ່ວງໄປໃສ? ຜູ້ຂ້າຢາກສົດເດ້ເນາະ. ຊີມເບິ່ງດູນ້ອງສາວຫຼ້າ ເປັນໃດເນາະ? ແຊບຢູ່ບໍ່? ແຊບບໍ່? ເຮົາກໍໄດ້ຊົ່ວຮຽບຮ້ອຍແລ້ວເນາະ. ກໍຊິມີຜັກກິນກັນເນາະ ເປັນໝາກແຕງກວາເນາະພີ່ນ້ອງ. ກໍມີຜັກເສີມເນາະ ຝັ່ງໄທເອີ້ນວ່າຜັກສະລະແໜ່ເນາະພີ່ນ້ອງເນາະ. ເອົ້າ ນ້ອງສາວກິນແລ້ວພີ່ນ້ອງ ລົງມືແລ້ວ. ລົງມືເລີຍຊະ. ມາພີ່ນ້ອງ ມາກິນນຳກັນເດີພີ່ນ້ອງເດີ. ມີເຂົ້າໜຽວພ້ອມພີ່ນ້ອງ. ມາພີ່ນ້ອງເດີ. ນ້ອງງົວພີ່ນ້ອງ ດົນໆໄດ້ກິນເທື່ອໜຶ່ງເດີພີ່ນ້ອງເດີ ນ້ອງງົວນີ້. ປີໜຶ່ງມັນຊິອອກເທື່ອໜຶ່ງເນາະ. ຢາກເຜັດກໍໃສ່ເຜັດພີ່ນ້ອງ. ຄລິບແລກແຮງໝານເດີພີ່ນ້ອງເດີ. ຜູ້ໃດເຂົ້າມາກໍຢ່າລືມເດີພີ່ນ້ອງ ກົດໄລກົດ ຊ ກົດຕິດຕາມເດີພີ່ນ້ອງເດີ. ນ້ອງງົວພີ່ນ້ອງ. ເປັນກຳລັງສາວຫຼ້າພີ່ນ້ອງ. ແຕງກວານ້ອຍ ກຳລັງດີພີ່ນ້ອງ ອ່ອນໆ ກອບໆ. ແຊບຫຼາຍພີ່ນ້ອງ ເຮົາພາກິນຈົນເຮົາຊິບໍ່ທັນເພິ່ນຕອນ. ຫຍ່ອກ້ວຍ ຫຍ່ອກ້ວຍ. ເຂົ້າຮ້ອນ ເຂົ້າໜຽວພີ່ນ້ອງ ຮ້ອນໆ. ກະຊາ. ຜັກກໍກອບໆ ພີ່ນ້ອງ. ສ່ວນນ້ອງງົວ ພໍດີນ້ອງສາວຫຼ້າເພິ່ນເນາະ ໄປແຖວຕະຫຼາດເນາະ ກໍເລີຍພໍ້ເພິ່ນມາຂາຍພໍດີເນາະ ເພິ່ນວ່າ 150,000 ເພິ່ນວ່າ. ຕໍ່ໄດ້ 50 ພີ່ນ້ອງ ບໍ່ແມ່ນ 150,000 ດອກ. ສຳລັບຄລິບນີ້ເນາະ ກໍຂໍຈົບພຽງເທົ່ານີ້ເນາະພີ່ນ້ອງ. ຕົ້ມນ່ອງງົວແຊບໆ ພີ່ນ້ອງ. ຢ່າລືມເດີພີ່ນ້ອງ ຝາກກົດຕິດຕາມໃຫ້ເດີພີ່ນ້ອງ ເພື່ອເປັນກຳລັງໃຈເນາະ ທຳຄລິບຕໍ່ໄປເນາະພີ່ນ້ອງ. ສຳລັບຄລິບນີ້ເນາະ ບ່າວຕາກັບນ້ອງສາວຫຼ້າກໍຊິຂໍລາໄປກ່ອນເນາະພີ່ນ້ອງ. ໄວ້ເຈີກັນຄລິບໜ້າເດີພີ່ນ້ອງເດີ. ບາຍບາຍພີ່ນ້ອງ.